ອັນນີ້ກໍຄືນ້ຳຢູ່ຂົວບ້ານໜອງປຸ້ງເນາະ ນ້ຳຂຶ້ນ. ເພາະວ່າຕອນເຊົ້ານີ້ເຮົາບໍ່ທັນ ແລ້ວກໍບໍ່ໄດ້ຖ່າຍ ເຮົາມາຖ່າຍຕອນສວຍໆນີ້ແຫຼະ ໃຫ້ເບິ່ງນະ ບັນຍາກາດນະ. ໂອ້ ນ້ຳຂຶ້ນຫຼາຍເດ້. ດຽວໄປເບິ່ງນະເນາະ. ໂອ້ ມີງູອີກ ເຫັນບໍ່? ບໍ່ໄດ້ມາລົບຫຼູ່ເດີ ມາຖ່າຍຄລິບຊື່. ນີ້ທຸກຄົນ ຝົນກໍຊິຕົກແລ້ວ. ໄປທຳ ໄປຖ່າຍຕໍ່ເຮົາ ມານຳນ້ອງຊາຍເດີ. ເບິ່ງນ້ຳກາງນາຢູ່ພຸ້ນຖ້ວມໝົດເລີຍເນາະ. ນີ້ແມ່ນ ນ້ຳຫຼາຍຂະໜາດ ນ້ຳຖ້ວມເລີຍ. ມື້ເຊົ້ານີ້ແຮ່ງຂຶ້ນຫຼາຍກວ່ານີ້ນະ ມື້ເຊົ້ານີ້ ແຕ່ບໍ່ໄດ້ຖ່າຍເນາະ ບໍ່ທັນແດ່ ມື້ເຊົ້ານີ້ກໍເລີຍມາຖ່າຍຕອນສວຍເບິ່ງ. ທະເລລາວ ທຳແມ່ນບໍ່ທຳ? ທະເລລາວ. ຄ່ອຍຂີ່ຕາມນອກ ຈອດເດີ ຄ່ອຍຂີ່ ຖ້ວມໄປເລີຍພຸ້ນ ຝັ່ງພຸ້ນຖ້ວມໄປເລີຍ ຝັ່ງ ຂີ່ໄປຈອດຢູ່ບົນລົດ ເອົາໄປໃສ? ດຽວຊິເບິ່ງນ້ຳນີ້ກ່ອນເນາະ ວ່າມັນຖ້ວມຫຼາຍສ່ຳໃດ. ຈອດ ຈອດ ໂອ້ ມັນກໍມີຄົນຕຶກກະດຸງເນາະ. ເດ້ ຈອດໃຫ້ດູ ຈອດຢູ່ ຍອກະດຸງ ຈອດນີ້ ນ້ຳຫຼາຍຂະໜາດນັ້ນ ເຕັມໝົດເລີຍ. ໄດ້ຢູ່ບໍ່ແມ່? ເຮົາເບິ່ງໄດ້ກັນເດີ. ເບິ່ງໄປນີ້ ໄດ້ຫຼາຍຢູ່ເນາະ. ເກືອບເຕັມ. ມື້ເຊົ້ານີ້ນ້ຳຍັງຖ້ວມຫຼາຍກວ່ານີ້ເນາະແມ່ເນາະ. ຖ້ວມຫຼາຍ. ໂອ້ ເຊົ້າບໍ່ໄດ້ມາ. ແຫ້ງແລ້ວ. ໂອ້ໂຫ ແມ່ ເມື່ອຍໝູປາເລີຍ ໄດ້ຢູ່ຫວາ? ນ້ຳຖ້ວມຫຼາຍນະ. ນ້ຳແຫ້ງແດ່ແລ້ວລະ. ນີ້ຄັບ ໄປຢູ່ ປານ້ອຍ ໄປເອງບໍ່ໄດ້. ຝົນຊິຕົກອີກແລ້ວ. ງາມດີຂະໜາດ. ຟັງກັນ ປ້າ ນ້ຳຖ້ວມຫຼາຍຂະໜາດ ຂຶ້ນເຕັມຝັ່ງເລີຍ. ຄັບ ເຮົາມາຢືນຢູ່ເທິງພີ້ຖ່າຍເບິ່ງເນາະ ເພາະວ່າຢູ່ລຸ່ມມັນບໍ່ຄ່ອຍເຫັນວິວງາມປານໃດ. ເຮົາມາຢືນຢູ່ເທິງພີ້ ໂອ້ ນ້ຳຖ້ວມ ຖ້ວມຫຼາຍຢູ່ເດ້. ມັນຂຶ້ນນະພຸ້ນນະ ທຸກຄົນ ພຸ້ນນະ. ມື້ເຊົ້ານີ້ຍັງຊິຖ້ວມຫຼາຍກວ່ານີ້ ເປັນນ້ຳຮ່ອງ. ໄປໄດ້ຢູ່ບໍ່ຖາມ? ເບິ່ງວິວຈາກນີ້ໄປຖາມ ໂອ້ ງາມຂະໜາດເລີຍ. ກະດຸງ. ໂອ້ ນ້ຳຫຼາຍດີຂະໜາດເລີຍ ຈັບ ມີຄົນຕຶກກະດຸງ ໃຫ້ເພິ່ນຍໍຊິໄດ້ບໍ່? ໄດ້ຢູ່ເນາະ. ໂອ້ ແມ່ໄດ້ໄປຢູ່ຫວາ? ຊົນເຜົ່າເພິ່ນ. ນ້ຳຖ້ວມຂຶ້ນຫຼາຍຂະໜາດພຸ້ນນະ. ມື້ເຊົ້ານີ້ກໍໜ້າຈະຖ້ວມປະມານນັ້ນພຸ້ນແຫຼະ ມື້ເຊົ້ານີ້ຂຶ້ນພຸ້ນແຫຼະ ແຕ່ວ່ານີ້ມັນກໍລົງໄດ້ລະເນາະ ກໍບໍ່ຫຼາຍປານໃດລະ. ງົມປາດູຫຳ ທີ່ໄດ້ປາເລີຍ. ເບິ່ງປາ. ໄດ້ຢູ່ເນາະ ໄດ້ຫຼາຍຢູ່. ເບິ່ງເພິ່ນຍໍ ນ້ຳຖ້ວມຄືຫຼາຍ. ລິບມົ້ວບໍ່ ເຮົາລົງມານີ້ທາງ ລິບບໍ່? ລິບເນາະ. ວ້າ ນ້ຳຖ້ວມຫຼາຍເນາະ. ຖ້າເບິ່ງອີ່ແມ່ຍໍບັດນີ້. ກໍໄດ້ຢູ່ແມ່ ເຮົາບັດນີ້. ອັນນີ້ກໍຊິແມ່ນຢູທູບໃໝ່ທີ່ເຮົາສ້າງ ຈັ່ງໃດກໍໃຜມັກຄລິບເຮົາທີ່ເຮົາມັກຖ່າຍແນວນີ້ ກໍຝາກກົດໄລ ແລ້ວກໍກົດແຊ ກໍກົດຕິດຕາມເຮົາເດີ ເພື່ອຊິບໍ່ໄດ້ ກົດຕິດຕາມເຮົາໄດ້ຫັ້ນແຫຼະ ເພື່ອເປັນກຳລັງໃຈໃຫ້ເຮົາ ເພື່ອສ້າງຢູທູບໃໝ່ ເພາະວ່າຢູທູບຕົວເກົ່າຫັ້ນມັນແບບເປີດສ້າງລາຍໄດ້ບໍ່ໄດ້ຕິ ແລ້ວກໍໄດ້ສ້າງໃໝ່ຫັ້ນນະ. ໄປທຳ.